ຫົວມັນຍຸງມາຍິງຢູ່. ສະບາຍດີທຸກຄົນ ສະບາຍດີພີ່ນ້ອງ. ມັນຊິເປັນບໍ່ແຈ່ມ. ຕອນນີ້ຢູ່ເຮືອນແມ່ແກ້ວພີ່ນ້ອງ ຍັງບໍ່ທັນອັນນັ້ນ. ຕອນນີ້ເຮັດກິນໃຫ້ແມ່ແກ້ວກ່ອນ. ດຽວຊິເຮັດເຂົ້າຕົ້ມອີກ. ມື້ວານນີ້ກໍເຮັດເຂົ້າຕົ້ມໃຫ້ກິນ ມື້ນີ້ກໍຊິເຮັດເຂົ້າຕົ້ມອີກຄືເກົ່ານັ້ນແຫຼະ. ນ້ອງຟ້າກໍບໍ່ໄປໂຮງຮຽນມື້ນີ້. ມີແຕ່ຜູ້ເຈັບຂາເຈັບແຂ້ງ ອາກາດໜາວ. ນ້ອງຟ້າກໍເຈັບຂາ ແມ່ໃຫຍ່ສີກໍເຈັບຂາ ຍ່າງບໍ່ໄດ້ບາດນີ້. ບໍ່ມີຜູ້ລ້ຽງງົວລ້ຽງໝໍບາດນີ້. ບໍ່ມີຜູ້ເມືອຫາງົວຊ້ຳ. ວ່າອັນຊິໄປສົ່ງສະການນະ ອາຊາຢັນນະ ຊົງຊິບໍ່ໄດ້ໄປແລ້ວແຫຼະ. ແມ່ໃຫຍ່ແກ່ນກໍ ລາວກໍຍັງອັນເບີໆຢູ່ ຍັງເປັນເບີຄືເກົ່າຢູ່. ຟ້າເຮັດຫຍັງຟ້າ? ລ້າງໜ້າບໍ? ແມ່ຕົ້ມເຂົ້າໄວ້. ດຽວມື້ນີ້ຊິລົງຊື້ໝູໄວ້. ໄດ້ຊື້ໝູມາໄວ້ເຮັດອັນນັ້ນ ຊື້ໝູມາໄວ້ເຮັດເຂົ້າຕົ້ມ ມາໄວ້ຜັດໃສ່ເຂົ້າຕົ້ມ. ມັນຢາກມັນໂພດ ໝູສາມຊັ້ນ ໄມ່ເປັນເລື່ອງເລີຍ ໝູສາມຊັ້ນນະ. ໃສ່ພໍມັນໆ ພໍມັນອອກມັນໆໜ້ອຍໜຶ່ງ. ນ້ອງດາວກໍຍັງຄຸກແມ່ໃຫຍ່ແກ່ນຢູ່ ຍັງເວົ້າ ຫາ ມື້ຄືນນີ້ໄດ້ນອນເບິດຄືນ ອາການແມ່ແກ່ນກໍໄດ້ນອນຢູ່ເບິດຄືນ ມື້ຄືນນີ້ ມື້ຄືນນີ້ກໍລຸກມາ ຮູ້ເມື່ອຕອນຕີ 3 ເທື່ອໜຶ່ງ ການນະກໍນອນ. ມື້ຄືນນີ້ອາການປົກກະຕິຢູ່ໄດ໋ ມື້ຄືນນີ້ນອນໄດ້ ຄືນນີ້ ຄືນກ່ອນນະນອນບໍ່ໄດ້ ເລີ່ມເປັນແຕ່ຄ່າປະມານທ່ຽງຄືນມື້ວານນີ້ ອາການແມ່ແກ່ນ. ມື້ຄືນນີ້ນອນໄດ້ເບິດຄືນ ກໍຄິດວ່ານອນໄດ້ ກໍໜ້າຊິອັນນັ້ນ ກໍຕື່ນມາຍັງ ໄຟແຮງໄໝອະ? ຕົ້ມເຂົ້ານີ້ລະໃຫ້ຜູ້ເຖົ້າກິນ ພີ່ນ້ອງເອີຍ ອາຫານຜູ້ເຖົ້າ. ຕົ້ມກໍຕົ້ມຊິເປື່ອຍໆໄດ໋ ເຂົ້າກໍໄດ້ ຕົ້ມຈົນຜຸຈົນເປື່ອຍພຸ້ນລະ. ຕາກໍບໍ່ຢາກເຫັນຮຸ່ງເຫັນເຮືອງ ເຖົ້າມາແລ້ວກໍໄດ້ ແຕ່ລະຄູ່ລະຄົນ. ມື້ຄືນນີ້ມີຄົນຕາຍ ພີ່ນ້ອງເອີຍ ຢູ່ບ້ານສາວສຸນີນະ ປະກາດຂຶ້ນມາກໍຕົກໃຈແລ້ວວ່າຜູ້ເຖົ້າ ພັດແມ່ນຜູ້ໜຸ່ມຕາຍ. ຜູ້ໜຸ່ມນະ ເຂົາເຈົ້າກໍປ່ວຍຢູ່ດອກ ປ່ວຍໄປປ່ວຍມາຫັ້ນແຫຼະ ເພາະວ່າຜູ້ເຖົ້າຢູ່ໃນບ້ານນີ້ນັ້ນນະ ຫຼາຍຄົນຂະໜາດ ດຽວນີ້ນະ ປ່ວຍນະ ພີ່ນ້ອງເອີຍ. ຕົກໃຈແຫຼະວ່າຜູ້ອັນນັ້ນ ບັດຜູ້ໜຸ່ມ ອ້າວ. ຜູ້ໜຸ່ມຜູ້ຊາຍຕາຍມື້ຄືນນີ້ ເຮີ້ຍ ຕາຍໜາວ ເທິງເປັນໂລກແດ່ ອາກາດມັນໜາວແຮງ. ເຊົ້ານີ້ກະໄຄແດ່ແຕ່ທັນໃຈ ຍ້ອນໄດ້ໃຊ້ເຕົາແກັສ ພີ່ນ້ອງເອີຍ ພໍໄດ້ທັນແລ່ນຫັ້ນແລ່ນນີ້ແດ່. ຄັນບໍ່ມີເຕົາແກັສນີ້ຕາຍໂລດ ເພື່ອຊິມາດັງຟືນດັງໄຟ ບໍ່ທັນຢູ່ທັນກິນຫຍັງດອກ. ແລ້ວນີ້ນະ ພີ່ນ້ອງເອີຍ ໂອ້ຍ ອາຍອັນນີ້ ອາຍອັນໄຟ ປວດຫົວຄືກັນດຽວນີ້ນະ. ມື້ນີ້ເລີ່ມປວດຫົວແລ້ວ ເສຍຢາໝາກຄະລິນກໍຍັງບໍ່ແລ້ວ ແລ້ວວຽກແລ້ວງານນຳຜູ້ເຖົ້າແລ້ວ ຍັງຊິໄດ້ແລ່ນອອກມານາຢູ່ໄດ໋ນີ້ ປ່ອຍເປັດປ່ອຍໄກ່ ເອົາງົວອອກແຕ່ຄອກ ຜູກໄວ້ນຳໝູ່ຫັ້ນແຫຼະ. ຢາຄະລິນກໍຍັງແປງໜຶ່ງ ຕົ້ມເຂົ້າໄວ້ໃຫ້ຍາຍແກ້ວລາວກິນກ່ອນກັບຫຼານລາວ. ພໍ່ນະລາວກິນເຂົ້າອັນໜຽວ ຄຸນພໍ່ໄມ່ກິນເຂົ້າຈ້າວນະ ແຕ່ແມ່ແກ້ວກິນ. ເຮີ້ຍ ວັນນີ້ກໍວັນຕະຫຼາດອີກ ຢ່າລົງຕະຫຼາດມາແລ້ວ ເສຍປະກັນໄພອີກ. ນ້ອງຟ້າບໍ່ໄປໂຮງຮຽນຊ້ຳມື້ນີ້ ເຈັບຂາແຮງວ່າ. ເປັນຫຍັງຈັ່ງເຈັບຂາອີກລະ? ເຈັບຂາໂຕ້ຍເພິ່ນ ບໍ່ຮູ້ວ່າເປັນນຳຫຍັງ ສົງໄສອັນ ໄປຍ່າງຫຼາຍ ເຕະເຕາະເຕະບານບໍ ໜາວໆ ພີ່ນ້ອງເອີຍ ນຸ່ງເສື້ອສອງໂຕສາມໂຕອອກໄປນອກນີ້ກໍຍັງໜາວຄືເກົ່າ ໃຄແດ່ໄດ້ຢູ່ໃນແດດ. ແມ່ໃຫຍ່ແກ້ວລາວໃສ່ສອງສາມໂຕ ຊ້ອນໃສ່ໝວກພ້ອມໄດ໋ເພິ່ນ. ຫາກອາການຄຸນແມ່ກໍດີຂຶ້ນ ດີຂຶ້ນກວ່າກ່ອນເກົ່າຫຼາຍຢູ່ ເບິ່ງນະ ລາວວ່າເຊົາເມື່ອຍແລ້ວ ຕອນນັ້ນລາວເມື່ອຍແຮງ ນ້ຳຕານລາວຂຶ້ນ ຊ່ວງນັ້ນ ນ້ຳຕານຂຶ້ນລາວກໍເມື່ອຍແຮງ. ຕອນນີ້ນ້ຳຕານລົງແລ້ວ ປົກກະຕິແລ້ວ ລົງມາຢູ່ 100 ມື້ນະວັດ 100 100 ຈຸດໜ້ອຍໆ ນີ້ແຫຼະ. ແຕ່ຂອງແມ່ແກນນະ 90 ບໍ ມື້ເຊົ້ານີ້ ນ້ຳຕານ. ເຂົ້າຈ້າວ ເຂົ້າຈ້າວ ເງິນເມັດກໍເບິດພີ່ນ້ອງເອີຍ ເງິນເມັດໝົດແລ້ວ ໄປເຕີມເງິນ. ໜ້າຍັງບໍ່ທັນໄດ້ອັນນີ້ເດ້ພີ່ນ້ອງເອີຍ ຍັງບໍ່ທັນໄດ້ຂຽນຄິ້ວຂຽນຕາ ກໍຊິເປັນປະມານນີ້ແຫຼະພີ່ນ້ອງ. ໃກ້ຊິເປັນຜູ້ເຖົ້າແລ້ວແຫຼະ ຜູ້ດູແລຄົນປ່ວຍກັບຄົນປ່ວຍສ່ຳກັນເລີຍແຫຼະດຽວນີ້ ເຖົ້າສ່ຳກັນແຫຼະ. ຕອນນີ້ຈັກໃຜຊິເບິ່ງໃຜ. ມື້ນີ້ນັ້ນສັ່ງໃຫ້ລຸງກາກຊື້ຢາມາໃຫ້ແມ່ແກນກິນເອົາ ເພາະວ່າຈະເປັນຢາທີ່ແບບວ່າ ເປັນຢາວິຕາມິນ ເປັນຢາບຳລຸງສະໝອງໂດຍຕົງຫັ້ນນະ ກ່ຽວກັບຜູ້ເຖົ້າ ຜູ້ທີ່ເປັນຫຼົງໆລືມໆ ເປັນເບີໆ ເປັນເວົ້າບໍ່ຖືກແບບນີ້ແຫຼະ. ລຸງກາກລາວເຂົ້າໄປແຕ່ເຊົ້າຕອນປະມານ 8 ໂມງ 7-8 ໂມງ ໄປຊື້ຢູ່ໃນເມືອງພຸ້ນແຫຼະ ຊື້ຢູ່ແຂວງ. ຕະກີ້ໝໍເພິ່ນກໍແນະນຳໃຫ້ເອົາແມ່ແກນໄປສະແກນສະໝອງ ມື້ວານນີ້ເນາະ ເຮົາພາໄປຫາໝໍເດ້ ໄປສະແກນສະໝອງຢູ່ແຂວງ. ບາດນີ້ຫົນທາງມັນກໍບໍ່ດີ ເຊົ້ານີ້ກໍເລີຍຄິດວ່າບໍ່ຢາກເອົາໄປປານໃດ ລາວເມື່ອຍ. ຂະໜາດເຮົາເອົາໄປສ່ຳໃນເມືອງນີ້ກໍຍັງຄືນານຮອດແທ້ ລາວຊິເປັນວິນແລ້ວລາວວ່າ ຢ້ານເມື່ອຍ ຢ້ານຫຍັງ ຊຸດກວ່າເກົ່າຫັ້ນນະ ແລະເຮົາກໍຮູ້ຢູ່ແລ້ວວ່າອາການເປັນແນວໃດແນວໃດຫັ້ນນະ. ສຳລັບຜູ້ເຖົ້າເນາະ ສະໝອງກໍຈະເປັນແບບນີ້ປະມານນີ້. ເຮົາກໍໄປອະທິບາຍ ຫຼືວ່າເວົ້າໃຫ້ໝໍຟັງ ແລ້ວກໍເອົາຢາມາກິນເອົາ ເພາະວ່າເຮົາກໍໂລກຜູ້ເຖົ້າຢູ່ແລ້ວຫັ້ນນະ. ບໍ່ຕ້ອງເອົາໄປສະແກນກໍໄດ້ດອກ ຄິດວ່າຫັ້ນນະ ຫຼືຈັ່ງໃດພີ່ນ້ອງ ຄອມເມັນແດ່ເດີ. ສາວສຸນີຄິດວ່າຫັ້ນນະ ກໍເລີຍວ່າບໍ່ຢາກເອົາໄປປານໃດ ຊາຢູ່ເຮືອນຊື່ໆກໍຍັງເມື່ອຍຫັ້ນເດ້. ເຮົາກໍບໍ່ຢາກເອົາພໍ່ແມ່ໄປແບບ ເພື່ອຊິຮອດເນາະ ເພື່ອຊິຮອດ ແລ້ວມັນຫົວຄິດຫົວຂວາງ ຄວາມເມື່ອຍມັນບໍ່ແມ່ນສ່ຳໜຶ່ງ ຢ້ານຊຸດຫັ້ນນະ. ມີແຕ່ເອົາມາທອດຈັບປູ ຍັງບໍ່ທັນໄດ້ເປື່ອຍ ເພາະວ່າຜູ້ເຖົ້າມັກແບບເປື່ອຍໆ ຄັນຜູ້ໜຸ່ມເຮົາ ຜູ້ເຖົ້າກໍຈະຊອບເປື່ອຍໆ ຄັນຜູ້ໜຸ່ມຜູ້ນ້ອຍເຮົາກໍພໍດີແຫຼະ ສ່ຳນີ້ ຜູ້ ມັກຜູ້. ເຂົ້າຕົ້ມ ທຳເຂົ້າຕົ້ມຕອນເຊົ້າ. ຄັນເຂົ້າຕົ້ມຜູ້ໜຸ່ມຕ້ອງມີພິກຂົ້ວ ພິກຂົ້ວ ກະທຽມຈຽວ. ອັນນີ້ບໍ່ໄດ້ໃສ່ກະທຽມຈຽວເດ້ນີ້ ໃສ່ຜັກຕັງສາຍເອົາ ຫອມປ້ອມກັບຕັງສາຍ. ກະທຽມເບິດພີ່ນ້ອງເອີຍ ຍັງບໍ່ໄດ້ໄປຊື້ ກະທຽມຈຽວໝົດແລ້ວ. ທັນຢູ່ທັນກິນຍ້ອນເຕົາແກັສນີ້ລະພີ່ນ້ອງເອີຍ ຈະແມ່ນເພິ່ນເຮັດອອກມາດີເນາະ. ເຕີມແພງກະຢ່າງມັນດອກ ເຕີມເທື່ອລະ 400,000 ພີ່ນ້ອງເອີຍ ເຕົາແກັສຢູ່ລາວເຮົານະ ກໍຈະແພງແດ່. ມີຫຍັງກະແພງຢູ່ລາວເຮົານະ. ໜູຟ້າ ທຳໄມໜູຟ້າໜ້າຂາວ? ສະບາຍດີຈ້າ. ມາຫັນຫອມໃຫ້ແມ່ແດ່ ເພິ່ນຫາກະ ເພິ່ນທາແຕ້ງໜ້າ ເພິ່ນບໍ່ທາສະຕິກ ຄວາມງາມຂອງນ້ອງຟ້າ. ໃສ່ນ້ຳເຍີະໆ. ໝາກໂພໂພ ໂອ້ ພໍດີເຕັມໝໍ້ ກິນທັງວັນ. ນ້ອງຟ້າກໍມັກເດ້ ນ້ອງຟ້າກໍຍາດແມ່ໃຫຍ່ກິນ. ທຳອະໄລກັນ? ນໍນົກ ຮຽນໜັງສືຢູ່ບ້ານ. ສະບາຍດີປ້າລຸງເລັວ ກັບຄຸນພໍ່. ພໍ່ໃຫຍ່ກໍພັກຜ່ອນຢູ່ເຮືອນ ເມືອນາບໍ່ໄດ້ ເຈັບຂາ. ຢຽດອອກໄດ້ແລ້ວຂານະ ຂາຂ້າງໃດເຈັບນະ. ເຈົ້າກໍອັນນັ້ນ ນ້ອງຕາວັນບໍ່ໄປໂຮງຮຽນ ບໍ່ມີຜູ້ໄປເຝົ້າ ພໍ່ໃຫຍ່ແມ່ໃຫຍ່ບໍ່ຫັນ. ສອນຢູ່ເຮືອນ ເອົາ ໃສ່ດອກ ຄຸນພໍ່ເປັນໝໍ ເປັນອັນຄູສອນ ສອນຢູ່ເຮືອນນີ້ລະ. ໃສ່ຫອມປ້ອມກັບຜັກຕັງຊາຍ ຜັກຕັງຊາຍ ຊາວຊຸນີ້ກໍປູກເອງຢູ່ນະ. ເຫັນໜ້າຊາວຊຸນີ້ເລີຍ. ມີຫອມປ້ອມ ປູກເອງ ຫອມປ້ອມກໍປູກເອງ ບໍ່ໄດ້ຊື້ຫອມແລ້ວເດ້ ພີ່ນ້ອງເອີຍ ບາດນີ້ ເຮົາກຳລັງງາມ ຫອມຢູ່ນະ. ຫອມບວບ ຫອມບວບກໍມີ ຫອມປ້ອມກໍມີ ຜັກຕັງຊາຍກໍມີແຫຼະ. ຕົ້ມເຂົ້າ ເອົາເລີຍພີ່ນ້ອງເອີຍ ມາ ເອົາຫອມລົງໄປໃຫ້ມັນຫອມກ່ອນ. ແຊບ ນ້ອງຕາວັນກໍມັກ ມັກ ນ້ອງເທບໄທບໍ່ກິນເຂົ້າຕົ້ມ ມັກເຂົ້າເຈົ້າຢູ່ ແຕ່ບໍ່ມັກເຂົ້າຕົ້ມ. ນ້ອງຕາວັນນີ້ກິນແຊບກິນນົວເດ້ເພິ່ນ. ເອົາເປັນວ່າເສັດຮຽບຮ້ອຍນະຄະ ເຂົ້າຕົ້ມໃຫ້ແມ່ແກ້ວກິນ. ນີ້ ອອກມາແບບນີ້ໜ້າຕາມັນເປັນຕາແຊບ. ໂອເຄແລ້ວ ໄດ້ແລ້ວ. ໄປ ພ້ອມເສີບ. ຫອມແລ້ວ ເຂົ້າຕົ້ມມາແລ້ວ ພ້ອມເສີບ. ຖ່າຍໄດ້ ກູແຮ່ງວ່າສ່ຽວກູຄຸມນີ້ ກູໄປຄຸມແລ້ວກູບໍ່ມີສ່ຽວ ອີ່ມາຖ່າຍ. ມາຊື້ເລກບໍ່? ບໍ່ ເຮົາບໍ່ຂາຍໄດ໋ມື້ນີ້ນະ. ມາກິນເຂົ້າແມ່ ທຳເຂົ້າຕົ້ມໃຫ້ແມ່ແກ້ວກິນ. ທີ່ໂທເບິດໄປແລ້ວໄດ້ໜ້ອຍໜຶ່ງນະ ຫຼານກັບແມ່ໃຫຍ່ນີ້ຕົ້ມໃໝ່ອີກອັນນີ້ນະ. ເຂົ້າຕົ້ມຄືນນີ້ກໍກິນເຂົ້າຕົ້ມ ເຂົ້າຕົ້ມກໍກິນ ເຂົ້າຕົ້ມ. ໂອ້ໂຫ ເພິ່ນວ່າ ໃຄແຕ່ມີໝູ່ກິນເນາະ ມີໝູ່ກິນນະ ຄຸນແມ່ ຕາກຜ້າທາງຫຼັງ. ສະບາຍດີຈ້າພີ່ນ້ອງ. ໂອ້ ຄືໜ້າສົດໃສເດ້ ມື້ນີ້ໜ້າສົດໃສຢູ່ໄດ໋ມື້ນີ້. ສະບາຍດີປ້າລຸງ. ໂອ້ ງາມເວີຍ ປາກເຂົ້າກັນເລີຍກັບເສື້ອໄປລອຍຢູ່ ເບີ 23. ຊິແກ້ເຮັດຫຍັງລູກ ມັນໜາວ ຢ່າແກ້. ແກ້ເດີ ຮີດກິນນີ້ໄວໆ. ມຶງເຫັນບໍ່ ລຸງອັນນັ້ນລາວປອດຂຶ້ນລາວຕາຍ ຢ້ານເດ້. ເຫັນບໍ່ ເຂົາເຈົ້າຕາຍມື້ຄືນນີ້ນະລູກ ມັນໜາວແຮງ. ໜາວແຮງ ເອົາຄືນລູກ. ໃຜກໍຊິຕົກໃຈແຫຼະເນາະ ວ່າຜູ້ເຖົ້າ ເຂົາມີແຕ່ຜູ້ເຖົ້າປ່ວຍ. ໂອ້ຍ ເອົາວ່າຊັ້ນ. ເລັກວ່າຊິຄິດວ່າມັນແມ່ໃຫຍ່ໄຄຜູ້ໃດ. ແມ່ໃຫຍ່ ແມ່ໃຫຍ່ໄຄທາງນັ້ນກໍບໍ່ກິນເຂົ້າຫຼາຍມື້ແລ້ວ. ເອີ ແມ່ໃຫຍ່ຊົງຂ້ອຍນະ ເພາະແມ່ໃຫຍ່ຊົງລາວກໍເປັນ. ເອີ ແມ່ຊົງມາຊະບໍ່? ມາໃສກໍຢູ່ພຸ້ນແຫຼະ ຍັງເຂົາເຈົ້າປະກາດ. ສົງໄສແຕ່ແມ່ໃຫຍ່ບໍ່ມີ. ອ້າວ ຫຼາຍ ຫັນແລ້ວເດີ ລູກດູແລແລ້ວກໍຫັນບໍ່ໄດ້ ຜູ້ເຖົ້ານະກໍດີ. ແມ່ໃຫຍ່ຊິໄປແລ້ວ. ຍັງບໍ່ທັນແຫຼະ ອັນນີ້ທາງນີ້ນະ ໄປບໍ່ໄດ້ ພໍ່ໃຫຍ່ສີກໍໄປບໍ່ໄດ້ ຂາບໍ່ໄປນຳ ຂາບໍ່ໄປນຳ ຂາແຂງບາດ ຍັງທຳເຂົ້າຕົ້ມໃຫ້ແມ່ແກ້ວ. ມື້ໃດເຂົາເຈົ້າເອົາລົງນະ? ແນ່ ວັນທິດພຸ້ນ. ວັນເສົາກໍບໍ່ໄດ້ຫວາ? ໄດ້ຍິນພໍ່ບ້ານຊົວວ່າວັນທິດ ວັນເສົາ ບໍ່ ຢ້ານເອົາລົງ ວັນເສົາໃຜຊິເອົາລົງຈັກເທື່ອ ວັນເສົາກໍໄດ້ ຄັນມັນນັ້ນບໍ່ ບໍ່ ມັນຊິມີແນວໃດແນວໜຶ່ງ ມັນຊົນມັນເອງ ມັນຕິດລົງວັນເສົາຫັ້ນແຫຼະ ຢ້ານມັນຊົນ ຫາກບ້ານອື່ນນະ ເຂົາເຈົ້າລົງມື້ນີ້ໄດ້ພໍ່ ມື້ນີ້ນະບໍ່ທັນແມ່ນບໍ່? ບໍ່ທັນ ມັນຢ້ານມັນມີແນວຕົວະ ເອົາ ບ້ານອື່ນນະ ເຂົາເຈົ້າລົງມື້ນີ້ ພໍ່ໃຫຍ່ສາยัນນັ້ນ ໂຕເຮົາວ່າຊິໄປຖິ້ມ ເຂົາເຈົ້າລົງມື້ນີ້ ເອົາແລ້ວໄປຖິ້ມກໍບໍ່ມີ ບ້ານອື່ນນະລົງມື້ນີ້ ແຕ່ກີ້ເຮົາວ່າຊິໄປຖິ້ມລາວ ອີແມ່ກໍຄືຍັງອັນນັ້ນຢູ່ ຊິໄດ້ໄປຫຼືບໍ່ ໄປເບິ່ງກັນອີກກ່ອນ ລົງໄປເບິ່ງອີກກ່ອນ ບ້ານນາຄຳນະ ພວກຜູ້ເດ້ ເຂົາເຈົ້າເອົາລົງມື້ນີ້ ຖ້າແມ່ນວ່າເພິ່ນວ່າເປັນໄປໄດ້ນະ ຖ້າແມ່ນວ່າເນາະ ມັນອັນນັ້ນ ລົງມື້ນີ້ແຫຼະ ເຮົາແຮ່ງບໍ່ມີຫຍັງເນາະ ຢູ່ເວລາຈະເປືອງຫຼາຍ ບັດນີ້ວັນທີ່ຫຍັງ ວັນສຸກ ແລ້ວກໍວັນເສົາ ວັນອາທິດ ສອງມື້ສາມມື້ ມັນຈະຄ່ຳຊະມື້ນີ້ນະ ແປດບໍ່ ຫົກ ຫົກເນາະ ຄຸນແມ່ນັ່ງກິນເຂົ້າບາດນີ້ພີ່ນ້ອງເອີຍ ໂອເຄພີ່ນ້ອງ ສາວເມກໍຈົບຄລິບໄວ້ພຽງສ່ຳນີ້ກ່ອນ ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງແຮງໃຈເດີພີ່ນ້ອງເດີ.